ເຈີແລ້ວ ໂອ້ ໂອ້ ເຈີແລ້ວ. ສະບາຍດີ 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 ອ້າຍສີຫອມ ສະບາຍ ສະບາຍ. ອໍ ຄົນຕ້ອງມາຫຼາຍເພິ່ນ. ຕັດອອກມາສາກ່ອນເນາະ ພີ່ນ້ອງ ສອດໆກັນໄປ. ຂໍສະຕິ ຕັດອອກມາສາກ່ອນ ພີ່ນ້ອງ. ໝາກຫຸ່ງກໍຂາຍບໍ່ນີ້ຮະ? ຂາຍ. ເອົາບໍ່? ບໍ່ ຊື້ ຖາມຊື່ໆ. ຮອດແລ້ວພີ່ນ້ອງ ຫາກໍຮອດເມືອງພະລານ. ປ່ອຍໄປເດີ ຄົນຫຼາຍເດ້. ບາງຄົນກະເມືອທຸກຄົນເດີ ບາງຄົນກະຫາກໍມາຄືເຮົານີ້ແຫຼະ. ເພາະວ່າມາແຕ່ເວັນຫຼາຍກໍມັນແດດນີ້ ເຫັນບໍ່ ເຂົາເຈົ້າກຳລັງຕຽມຕົວເມືອ. ໃສຊິບ້ານໄກເດ້ຊະ. ດຽວເຮົາໄປຫາບ່ອນພາກລົດກ່ອນທຸກຄົນເດີ. ເຮົາບໍ່ພາກຢ້ານເດ້ ຢ້ານມັນເຫ່ຍ ຢ້ານມັນເສຍຫັ້ນແຫຼະ. ລົດຕາຍ ຄາວເມືອເຈົ້ານັ້ນແຮງຫຼາຍລົດ. ຮອດພາຍໃນບຸນແລ້ວທຸກຄົນເດີ. ສະບາຍດີເດີ ສະບາຍດີ ເຂົ້າສູ່ຊ່ອງຕຶກເຮັກເລີຄືເກົ່າ. ຖືວ່າມື້ນີ້ມາຫຼິ້ນປີໃໝ່ ຫຼືວ່າສົງການທຸກຄົນ. ຖືວ່າມາກັບສາວອຸ່ນຄືເກົ່ານະ. ແລ້ວສາວອຸ່ນ ມາຫຼິ້ນປີໃໝ່ບໍ່ມື້ນີ້? ໄປ ແຕ່ວ່າເຮົາມານີ້ ເຂົາຊິເມືອແລ້ວແຫຼະ. ເຮົາມາຄ່ຳເພາະວ່າແດດເດ້ທຸກຄົນເດີ. ມື້ນີ້ໃຫ້ສາວອຸ່ນເປັນໄກ ມາທ່ຽວບຸນປີໃໝ່ລາວ ຢູ່ທີ່ເມືອງພະລານໄຊ ແຂວງສະຫວັນນະເຂດ. ໂອ້ ຄົນຫຼາຍເດ້ ຜູ້ບາງຄົນກໍທະຍອຍເມືອແດ່ທຸກຄົນ. ເຮີ້ຍ ຂຶ້ນມາພີ້ກ່ອນ ມາທາງພີ້ກ່ອນ. ເຮັດຫຍັງ? ດິນໝາກນ້ຳເຕົ້າ. ໂອ້ ຂາຍບັ້ງເຂົ້າຫຼາມ. ຂາຍແນວໃດບັ້ງເຂົ້າຫຼາມນີ້ແມ່? ຕົວນ້ອຍນີ້ບັ້ງຫ້າ. ສາມບັ້ງສາມ. ເອົາບໍ່ເຮີ້ຍ? ຮະ? ຊື້ຊ່ອຍແມ່ເພິ່ນແດ່. ເອົາສາມບັ້ງ 20 ບໍ່? ບໍ່. ເອົາສາມບັ້ງ 20 ກໍໄດ້. ນີ້ບັ້ງຫ້າພັນ ສີ່ບັ້ງສາມ. ມາແຕ່ບ້ານໃດຂາຍນີ້ຮະ? ມາແຕ່ເມືອງພີນ. ໂອ້ ມາໄກເລີຍເນາະ. ມື້ວານນີ້ກໍເມືອງພີນຄືກັນເດ້. ມີຜູ້ໜຶ່ງລາວວ່າ ຂ້ອຍກໍເມືອ ລາວວ່າ ຂາຍບໍ່ຂາດກັນເມືອ ລາວວ່າ ມີຄົນມາເອົາ ລາວວ່າ. ຂ້ອຍກໍມາຫາມື້ນີ້. ສົງໄສຊິປ່ຽນຄິວກັບເອື້ອຍເພິ່ນມື້ວານນີ້ບໍ່ຈັກ. ຂອບໃຈຫຼາຍເດີ ເດີ. ໄປ ບາດນີ້ ໂອ້ ໄປຕໍ່ໄປອີກ ຍ່າງຂຶ້ນໄປເທິງ ໄປເບິ່ງໂຊນເທິງວ່າ ອັນຢູ່ອັນກິນມັນຊິຫຼາຍສ່ຳໃດນັ້ນທຸກຄົນ. ແຕ່ຖ້າປີແຕ່ເກົ່ານີ້ມັນກະຫຼາຍເຕີບ ຖືວ່າປີນີ້ມັນກະຫຼາຍ. ໂອ້ ອ້າຍສີຫອມບໍ່ນະ? ແມ່ນບໍ່? ຄືຫຼໍ່ໆ ຄືມາຫຼໍ່ແທ້. ໂອ້ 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 ເຈີແລ້ວ ໂອ້ ໂອ້ ເຈີແລ້ວ. ສະບາຍດີ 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 ອ້າຍສີຫອມ. ສະບາຍ ສະບາຍດີ. ມາແຕ່ເຫິງເຮົາເລີຍໂຕ. ຫາກໍມານີ້ແຫຼະ. ເອົາ ເພິ່ນເລີ່ມເມືອແລ້ວ. ຮະ? ເພິ່ນເລີ່ມເມືອແລ້ວ. ຍັງບໍ່ທັນເມືອ. ອໍ ມັນແດດ. ເອົາ ເອົາ ໄປ ໄປ ໄປ. ມາແຕ່ດົນແລ້ວເຈົ້ານະ? ຮອດດຽວນີ້ແຫຼະ. ຫາກໍຮອດນີ້. ໂອ້ ໄປລົງອີກ. ໄປ ໄປ ລົງກ່ອນ ເລາະຂຶ້ນກ່ອນ. ໂອເຄ ດຽວຕາມຕຳຫຼັງ. ໄປລົງ. ໂອເຄ ໂອເຄ. ເຫັນບໍ່ທຸກຄົນ ຖືວ່າເຈີອ້າຍສີຫອມນະ. ທີ່ວ່າຢູທູບເບີກັນ ທີ່ເຄີຍໄປຖ່າຍຄລິບຕັ້ງແຕ່ຊ່ວງເທດສະການດ່ານມົນແລ້ວທຸກຄົນເອີຍ. ແຕ່ວ່າມາບຸນສົງການເຮົາກໍມາເຈີເພິ່ນອີກ ແຕ່ວ່າເລື່ອງບັງເອີນນະທຸກຄົນ. ໄດ້ຍິນຂ່າວໆວ່າວັນທີ 17 ຄົບຊຸດເລີຍເຄື່ອງ. ໂອ້ ແວ່ນຕາວະ ຊື້ແດ່ແວ່ນຕາ. ຮະ ໂອ້ຍ ຕິດໜີ້ບໍ່ມີເງິນ. ໂອ້ ບ່າວໄອ ໂອ້ ຄົນຫຼາຍທຸກຄົນ ຖືວ່າເຄື່ອງແດ່ນີ້ ພີ່ນ້ອງຫວຽດນາມມາຂາຍເຄື່ອງເດັກນ້ອຍ. ລົດເດີ ຫຍັບອອກນະ. ອໍ ທຸກຄົນ ຂາຍເຄື່ອງຂາຍຂອງເຕັມທຸກຄົນ. 15,000 ທຸກຄົນ ຂາຍລູກໜ່ວຍ 5,000 ກີບ ຖືວ່າບໍ່ແພງປານໃດເດ້ ຄັນຢາກກິນເຂົ້ານີ້. ຮະ ໃຫ້ແມ່ເພິ່ນກັນນະ. ເອົາບັງຄະລາມໃຫ້ແມ່ເຖົ້າ. ຮະ ບໍ່ ເອົາໂລດ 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 ຖ້າເບິ່ງ ກັນລູກບໍ່ເມືອ ຈະລູກຊິຊື້ໃຫ້ກິນອີກເດີ. ມາແຕ່ບ້ານໃດນີ້ຮະ? ກະສົກກະແສນ. ກະສົກກະແສນນີ້. ລະມາຈັກມື້ແລ້ວນີ້ຮະ? ສອງມື້ສາມມື້ແລ້ວ. ລະຂີ່ຫຍັງລົດ? ຂີ່ລົດຫຍັງມາ? ລົດໄຖເຂົາ. ລົດໄຖ. ລົດໄຖເຂົາຫາເມືອ. ມັນມີລົດມື້ອື່ນກໍເມືອມື້ອື່ນ. ກະລົດທາງໃນໜ້າຈະມີຢູ່ດອກແມ່ເຖົ້າ. ມີເຂົາເມືອ. ໂອ້ ແລ້ວມື້ຄືນນີ້ນອນໃສມື້ຄືນນີ້ຊະ? ນອນເຮືອນຄົນ. ນອນເຮືອນຄົນ. ເຮືອນພີ່ນ້ອງນີ້ແຫຼະ. ໂອ້ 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 ສະແດງກໍຍັງເຄີຍລຶ້ງເນາະ. ວັນນີ້ລະຂໍນອນນຳເຮືອນເພິ່ນເນາະ. ນອນນຳເຮືອນ. ລຶ້ງເຄີຍນອນແຖວພະລານນີ້. ໂອ້ ໂອ້ ແມ່ເຖົ້ານີ້ມາແຕ່ກະສົກກະແສນພຸ້ນເນາະ. ໄກຢູ່ເດ້ເນາະ. ເອົ້າ ໄປເດີແມ່ເຖົ້າບັດນີ້. ໂດຍ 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 ຂອບມົກຂອບໃຈ ໂດຍ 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 ໂດຍ. ໂອ້ ແມ່ເຖົ້າເພິ່ນ ເຮົາມາຫຼິ້ນມື້ວານ ເຮົາບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງນະ ຖືວ່າເຮົາກະຊື້ຂອງຢູ່ຂອງກິນໃຫ້ເພິ່ນນະ ແລ້ວເພິ່ນມາເຫັນວ່າເພິ່ນທວງວ່າ ເອົາ ເຈົ້າກິນແລ້ວບໍ່ວະ? ບໍ່ ເຮົາວ່າ ເອົາ. ອໍ ມານີ້ຄົນແຮງຫຼາຍພີ່ນ້ອງເອີຍ ທາງລົງເຊນີ້ຄົນແຮງຫຼາຍ. ມາໄດ້ເມືອແລ້ວບໍ່? ຮະ? ໄປໆ ຊິເປັນຕາກ້ອງໃຫ້ໄປ. ມາຈັກໂມງແລ້ວນີ້ຮະ? ເມືອແລ້ວບໍ່ນີ້? ຂີ່ລົດຫຍັງມາ? ລົດອີຕອກ. ເຈີນ້ອງທຸກຄົນ ນ້ອງຮັກ. ໂຕ ໄປທາງໃດແລ້ວເນາະບັດນີ້? ຄົນຫຼາຍແທ້ ຊິໄປທາງໃດເດ້? ຈັບເສື້ອຂ້ອຍເດີ ລົງເດີຈັກໜ້ອຍ. ໂອ້ ເພງນີ້ຕຶດໄດ້ໃຈຂະໜາດ ຕຶດ ຕຶດຢູ່. ອໍ ທຸກຄົນ ວ້າວ ອໍ ຄົນຕ້ອງມາຫຼາຍເພິ່ນ. ໂອ້ ໂຄດຫຼາຍເລີຍທຸກຄົນເອີຍ. ໂອ້ ທາງພຸ້ນໄດ້ຍິນສຽງຕູ້ເຂົາເປີດເຄື່ອງສຽງນະ ພວກເຄື່ອງສຽງໂຄດໃຫຍ່ເລີຍ. ດຽວເຮົາຊິພາທຸກຄົນໄປເບິ່ງເຂົາເຈົ້າເຕັ້ນນະ ພວກໄວລຸ້ນ. ໄປ ດຽວລົງລຸ່ມພຸ້ນແຫຼະເຮົາກໍ. ທາງລຸ່ມນີ້ກໍມີແລ້ວທຸກຄົນ. ໄປໄນເດີອ້າຍ. ຈ້ອງກັນອຶກກະທຶກ. ໂອ້ ທາງຕັນເລີຍ ໄປກໍບໍ່ໄດ້. ນີ້ແຫຼະເຮົາຢ້ານນີ້ ເຮົາຢ້ານເຂົາວີຖົງໃສ່ທຸກຄົນເນາະ. ເບິ່ງນຳໂຄດແຮງເລີຍ. ສະບາຍດີ. ສະບາຍດີ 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 ສະບາຍດີເນາະ. ສະບາຍດີ ສະບາຍດີ. ສະບາຍດີ ໂອ້ ທີມງານໃສ ບໍ່ໄດ້ຖ່າຍຄລິບນະ ບໍ່ໄຫວ ບໍ່ ຮະ ບໍ່ໄດ້ຖ່າຍຄລິບ. ຖ່າຍ ໄດ້ສອງສາມຊັອດ ໜຶ່ງຊິລົງອາບນ້ຳກ່ອນ. ໂອ້ຍ ໄປໆ ຂຶ້ນໄປກ່ອນ. ມາເດີ ຈັກໜ້ອຍ ອ້າຍຊິຫອມກໍເຫັນເມື່ອກີ້ນີ້. ເອົາ ໄປ ບາດນີ້ ຂຶ້ນຕາຝັ່ງແລ້ວກໍລຸຍເຮົາ. ໂອ້ ສອງເຖົ້ານີ້ຫາກໍມາບໍ່? ສອງເຖົ້ານີ້ບໍ່? ຫາກໍມາບໍ່? ອ້າຍກໍ ໄປໆ ແຕ່ວ່າມັກເຕັ້ນນະ ໄປເຕັ້ນໃຫ້ເບິ່ງເດີ. ມີແຕ່ຄົນອາຍກ້ອງໝົດ. ອ່ະ ທຸກຄົນ ດຽວຊິພາທຸກຄົນໄປເບິ່ງທີ່ແບບວ່າໄວລຸ້ນມັກຫັ້ນແຫຼະ ຂວັນໃຈໄວລຸ້ນ ເຂົາມັກເຕັ້ນ. ດຽວຊິພາອັນພີ່ນ້ອງອັນນັ້ນໄປເບິ່ງວ່າຝັ່ງລາວເຮົານີ້ຫຼິ້ນບຸນບໍ່ໄດ້ເທດສະການປີໃໝ່ນະ. ໄປ ທຸກຄົນ ໄປເບິ່ງນຳກັນ. ອໍ ໂຕ ເຈັບຫົວໃຈເລີຍ ສຽງຕູ້ນະ ແຊບສາວຫຼາຍເນາະ. ຫຼາຍສາວເຂົາ. ໄປໆ ຄ່ອຍໄປທຸກຄົນ. ມັນຍອງ ສຽງຕູ້ມັນດັງໂພດ. ຈ້າ ຈົບກັນໄປ ນີ້ ໃຜຮູ້ຈັກວ່າເທວະດາເພງທີສາມ ເກືອບໝົດເພງລະ. ອ່ະ ຍ່າງເລາະອ້ອມ ເອົາອອກມາສາກ່ອນ ຜູ້ບ່າວຜູ້ສາວ ວົງດົນຕີອັນທີ່ເຂົາເປີດເພງນີ້ກ່ອນທຸກຄົນ. ເກັບບັນຍາກາດ ເກັບພາບ ເກັບຕາມສະບາຍ ແຕ່ເກັບບໍ່ຫວງລິຂະສິດດອກ. ຖ່າຍໂລດ ຖ່າຍໂລດ. ເຮົາຮູ້ສຶກວ່າ ເອົາໂລດເດີ ເຮົາຫັນໃຈຜືດທຸກຄົນ ຄົນຫຼາຍ. ເອົາອອກມາສາກ່ອນພີ່ນ້ອງ. ສວດໆ ໃຫ້ວ່າຊັ້ນເນາະພີ່ນ້ອງ ສອງຄົນ. ໂອ້ ໄວລຸ້ນ. ເອົາ ຈັດອອກມາ ດຽວຊິແດນໃຫ້ດອກວ່າຊັ້ນ ແດນມັນໃຫ້ແດ່ວ່າຊັ້ນ. ກໍບໍ່ໄດ້ສູ້ເວົ້າບໍ່ໄດ້ເດີທຸກຄົນເນາະ ເພາະວ່າໃຫ້ພາບມັນບັນຍາຍເອງນະ ຄັນເວົ້າກໍມັນຊິບໍ່ໄດ້ຍິນປານໃດເນາະທຸກຄົນ ມັນດັງເກີນ. ເອົາ ຈັດເປັນແຖວ ຈັດເປັນແຖວ ເກັບປີ້ບາດນີ້. ເຮົາມາເບິ່ງຕູ້ຂອງເພິ່ນເນາະ ເກັບປີ້ ເກັບປີ້ ຈັກແບຣນໃດບໍ່ຮູ້ໃດ ຫຼືວ່າເພິ່ນເຮັດເອົາເອງກໍບໍ່ຈັກ. ສ່ວນມາກນີ້ເຂົາເຈົ້າຊິບໍ່ຊື້ນະ ເພິ່ນນີ້ ເພິ່ນຈະເຮັດເອົາເອງ. ຢືນເປັນແຖວ ຢືນເປັນແຖວ ນຳບໍ່ ຢືນເປັນແຖວ. ມັນເຄຍບໍ່ໄດ້ ຂ້ອຍນີ້ສັ່ງໃຫ້ເກັບປີ້ ເຄຍຫຍັງລະບາດນີ້ ຂັງເອົາໄວ້ນະທຸກຄົນ. ເຄຍຫຍັງບໍ່ ເກັບເງິນ ເຂົາເຮັດປີ້ ຈ້າງເຂົາມາເຕັ້ນ ເຄຍນຳກະທ່ອມເຂົາຈັບເດ້ ປີ້ 5,000 ກີບ ປະມານນີ້ແຫຼະ. ເອົາ ຂໍສະເພາະດັງໆ ຢ່າດຶງກັນ ຢູ່ໃຜຢູ່ມັນ ເບິ່ງໝູ່ ໝູ່ຢືນເປັນແຖວ ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ ປະມານ 12 13 14 ປະມານແບບ ໄປຍ່າງມາຢູ່. ໂອ້ ຊິບໜີບຫຳຊະບໍ່ນີ້ເນາະ ເຈົ້າຂອງວົງທຸກຄົນ. ທາງໃສ່ສວຍ ຄືວ່າແຕ່ເກົ່ານີ້ເພິ່ນ ຖ້າວ່າອອກນອກເຂດເມືອງນີ້ ມັນບໍ່ມີໄຟນີ້ ເພິ່ນຈະເອົາ ເກັບໃຜເກັບມັນ ໝໍ້ໄຟໄປປັ່ນໄຟເດ້ທຸກຄົນ. ໄລ່ເອົາວ່າຊັ້ນເດີ. ນີ້ 2,000 ກີບ. ດຽວເຮົາຈະພາທຸກຄົນໄປເບິ່ງພາວເວີ ວ່າມັນໃຫຍ່ສ່ຳໃດ. ດີເຈ ດີເຈ. ຄັກເນາະ ຄັກເນາະ ຄັກ ຄັກ ສຸດເລີຍ ສຸດເລີຍ ຄັກ ຄັກ ຄັກ. ດີເຈເອົາບໍ່ຄະ ສຸດຍອດ. ຄົນເຂົ້າເຕັມ. ອັນນີ້ເປັນເຄື່ອງປັ່ນໄຟຂອງເພິ່ນທຸກຄົນ ນີ້ນັ່ງເພິ່ມໆ ກໍທຳບໍ່ໄດ້ ຕ້ອງເອົາພັດລົມເປົ່າເດ້ ກໍບອກແນ່ ໄໝ້ແນ່ນອນ ມັນຮ້ອນ. ປີເທົ່າໃດເຂົາເຕັ້ນອ້າຍ? ປີເທົ່າໃດເຂົາເຕັ້ນນະ? 2,000. ມື້ສຸດທ້າຍບໍ່ມື້ນີ້? ມື້ສຸດທ້າຍບໍ່ມື້ນີ້? ມື້ສຸດທ້າຍ ແນ່ນອນ ແນ່ນອນ ເຄື່ອງສຽງນີ້ ຄືວ່າວົງອ້າຍເພິ່ນນີ້ຕຳນານເດ້ທຸກຄົນເດີ ຕຳນານຂະໜາດວົງອ້າຍເພິ່ນ. ສາມມື້ແລ້ວ ສາມມື້ແລ້ວ ມື້ນີ້ສາມມື້ເລີຍ ແລ້ວກໍຢູ່ຕິເນາະມື້ນີ້. ເອີ ໂອເຄ ເອົາ ຝາກພີ່ນ້ອງເຂົ້າມາເບິ່ງ ແລ້ວກໍມາຮັບມາຊົມ ຫຼືວ່າ ອັນນີ້ຊື່ວົງດົນຕີຫຍັງເກາະອ້າຍ? ວົງດົນຕີຫຍັງເກາະ? ເຈັກດວງໃຈ. ໂອ້ຍ ຊື່ເຈັກດວງໃຈທຸກຄົນນະ ແບດນີ້ມາໃຫ້ເວົ້າເລີຍ ກະຫຶ່ມກະຫຶ່ມນະ. ຕັດອອກມາສາກ່ອນເນາະພີ່ນ້ອງ ສອດໆກັນໄປ. ຂໍສະຕິ ຕັດອອກມາສາກ່ອນພີ່ນ້ອງ. ທັງເປັນດີເຈ ແລ້ວກໍເປັນໂຄສົກນຳທຸກຄົນເນາະ. ມາແຕ່ໂປມບາດນີ້ ອາຈານອອກມາສາກ່ອນຜູ້ສາວ ແຕ່ວ່າເຄື່ອງສຽງຂອງເພິ່ນອະລັງການຂະໜາດ ທາເຂົ້າແປ້ງຜົມມັນງອກບາດນີ້ ໂຄດໃຫຍ່ເລີຍນະ ຜົມງອກວະ ທາເຂົ້າແປ້ງໃຫ້ກັນຜົມງອກລະວ່າຊັ້ນ ໂອ້ຍ ແຕ່ວ່າມື້ນີ້ເພິ່ນຊິເປີດເປັນມື້ສຸດທ້າຍ ຖາມອ້າຍເພິ່ນລະ ແນມທາງຫຼັງວ່າແມ່ນອາຍະ ແຕ່ວ່າມື້ອື່ນນີ້ເພິ່ນໃຫ້ໄປຕໍ່ວົງໜຸ່ມແສງເດືອນ ເພາະວ່າເພິ່ນຊິພັກນະທຸກຄົນ ມັນກໍເລີຍຜົມຂາວໆວ່າຊັ້ນ ມາຈັດຜົມເວີຍ ອໍ ຄົນ ຈ່າຍເສື້ອຂາວ ຢ່າຈັບກັນ ມັນເສຍເວລາ ຟ້າວຈ່າຍ ຟ້າວຈ່າຍ ຢ່າຈັບກັນ ເສຍເວລາ ມັນເກັບ. ສະແດງວ່າລາຍໄດ້ສາມມື້ 10 ປາຍລ້ານ ສາມມື້ 10 ປາຍລ້ານ ກຳໄລຢູ່ບໍ່ ໄດ້ຢູ່ບໍ່ ໄດ້ 2 ລ້ານ ໄດ້ 2 ລ້ານ. ຢ່າລະ ກໍບໍ່ເຮັດເນາະ ແມ່ນໆໆ ເອົາງານດອງເກດ ງານດອງ ອັນນີ້ກໍເສຍຄ່າເນາະ ໂອ້ ໂອ້ ວ່າດອກ ຢ່າຍົກຫຼາຍ ເຫຼົ້າບັກໄມ້ນະ ເສຍເສັ້ນເດ້ ບໍ່ຄືເບຍເດ້ ວ່າຊັ້ນເນາະ. ເອົາ ເສຍກໍເສຍເສັ້ນນີ້ ຊິໃຫ້ດອກ ເສຍເສັ້ນ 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 ວ່າຊັ້ນ. ເມື່ອຍຫຼິ້ນນ້ຳ ແລ້ວຂຶ້ນມາ ມາຊື້ນອກຊື້ນ້ຳໄດ້ໝົດ. ໄດ້ອ້າຍເພິ່ນ ເປັນໃດ ຂາຍເຄື່ອງຂາຍດີຢູ່ບໍ່ອ້າຍ? ຂາຍດີຢູ່. ມາພໍ້ກັນອີກແລ້ວເດີມື້ນີ້ໄດ໋. ຂາຍດີຢູ່ເນາະ. ເຂົາວ່າມື້ສຸດທ້າຍບໍ່ນີ້ ແມ່ນບໍ່? ແມ່ນໆ. ກາງຄືນກໍຂາຍນີ້ບໍ່? ມີຢູ່ບໍ່ກາງຄືນ? ກາງຄືນ ເຂົາຂາຍຢູ່ພາກນັ້ນ. ພາກນັ້ນຂາຍດີເນາະ. ກາງຄືນແລ້ວເຮົາເກັບບໍ່ທາງນີ້? ເກັບເງິນ. ເອົາ ອັນນີ້ຮ້ານອ້າຍເພິ່ນເດີທຸກຄົນເດີ ນີ້ ຕົວເຮົາຮູ້ຈັກກັບອ້າຍເພິ່ນນະ. ອ້າຍຢູ່ບ້ານຊຽງແລເດ້ເນາະ. ເຈົ້າ. ແມ່ນລະ ແມ່ນໆໆ ນີ້ ເອົາ ໄປກໍໄດ້ເດີ ຂອບຄຸນຂອບໃຈຫຼາຍ ໃຫ້ຂາຍດີ. ບາງຄົນກໍທະຍອຍເມືອທຸກຄົນເດີ ທະຍອຍເມືອ ທະຍອຍເມືອ. ບ່ອນນັ້ນກໍແມ່ນບ່ອນພາກລົດ. ນີ້ກໍຮ້ານສັດໝາກປຸງ. ໄດ້ ສະບາຍດີ. ສະບາຍດີ ສະບາຍດີເຈົ້າ. ສະບາຍດີ ສະບາຍດີ. ໂອ້ ໃສ່ແວ່ນຕາຫຼໍ່ ໃສ່ແວ່ນຕາຫຼໍ່ແທ້. ອໍ ຄັນວ່າມີຜູ້ສາວແລ້ວບັດນີ້ນະ. ມີຜູ້ສາວຕະພຸດຕະພືຢູ່. ອັນນັ້ນໃດ ຜູ້ສາວ. ໂອ້ ສະບາຍດີ ສະບາຍດີ. ໂອ້ ສະບາຍດີ ລອຍເມຍແລ້ວນີ້. ຮະ ບໍ່ໄດ້ລອຍ ລັກອີ່ຫຼີ ລັກໄປ. ເມຍປ່ອຍມາ ເມຍປ່ອຍມາ. ໂອ້ ເຮົາກໍ ເມຍປ່ອຍມາເນາະ ເຮົາກໍຢາກຖືກປ່ອຍຢູ່ ແຕ່ວ່າມັນປ່ອຍບໍ່ໄດ້ປະມານນັ້ນ. ແມ່ນບໍ່? ເພາະວ່າຕ້ອງໄປຕິດກັນເລີຍໆ ປະມານນັ້ນ. ສັດໝາກປຸງທຸກຄົນ ໄຂ່ລູກແຕກ. ຮະ ເອົາ ຖ່າຍໃຫ້ຊະ. ໂອ້ ຮ້ານນີ້ເປັນຕາແຊບເນາະ ເປັນຕາແຊບເດ້ຮ້ານນີ້. ໄມ້ເທົ່າໃດຈາເບັນນີ້ຮະ? ສອງໄມ້ຫ້າ. ເອົາແຕ່ໄມ້ເດ້ຊະ. ເອົາແຕ່ໄມ້ກະ ບໍ່ເບິ່ງຊິຊື້ຊອຍນະ. ເອົາຊອຍ ເອົາຊອຍ ຊື້ຊອຍຜູ້ສາວກໍມັນ. ເອົາ ແຊບຢູ່ຕິເນາະ. ເອົາເງິນ ເອົາເງິນ. ໝາກຫຸ່ງກໍຂາຍບໍ່ນີ້ຮະ? ເອົາບໍ່? ບໍ່ ຊື້ ຖາມຊື່ໆ. ຂາຍດີຢູ່ຕິ? ມື້ສຸດທ້າຍບໍ່ມື້ນີ້? ມື້ສຸດທ້າຍບໍ່? ມື້ອື່ນ. ແມ່ຄ້ານີ້ຢູ່ບ້ານໃດຊະ? ຢູ່ບ້ານນີ້ແຫຼະ. ກະໂຕພໍ່ລ້ານໂລດ. ແມ່ນ. ໂອ້ ເປັນນັ້ນແຫຼະ ເປັນ ກໍພໍດອກ ຂາຍດີແຫຼະກໍມັນນະ. ແມ່ຄ້າມີແຕ່ຄົນງາມໆກໍມັນ. ຂອບໃຈ ຂອບໃຈ ຂອບເຈີ. ບໍ່ຂອບໃຈເຮົາກໍຂອບເຈີກໍມັນ. ຂອບເຈີ ຂອບເຈີ. ທຸກຄົນ ເບິ່ງລົມພຸ້ນ. ຄືນີ້ປະ? ໂອ້ ຂາຍເຄື່ອງ ຂາຍຫຍັງ? ຕຳບັກຫຸ່ງ. ອໍ ຊອຍນຳຜູ້ບ່າວ. ຮະ? ໂອ້ຍ ຂໍໂທດຫຼາຍໆກໍມັນ ມັນກິນບໍ່ໄດ້ເດ້ ມັນບໍ່ມີເງິນ ມັນກິນບໍ່ໄດ້. ຫຼາຍ ອ້າຍບໍ່ມີເງິນ. ຍ່າງລົງເຊຊະກ່ອນທຸກຄົນເດີ. ແຕ່ວ່າຄົນກໍເລີ່ມເມືອ ເລີ່ມເມືອແລ້ວ ມັນປະມານ 5 ໂມງແລ້ວນີ້ຮະ. ເດ້ ຕາເວັນກໍເລີ່ມຕົກຂອບຟ້າແລ້ວທຸກຄົນ. ກໍຖືວ່າມື້ນີ້ຄົນນີ້ກະຍັງຫຼາຍຢູ່ ກະມີຄົນເມືອແດ່ ກະຄົນບໍ່ໄດ້ເມືອແດ່ທຸກຄົນເດີ. ນີ້ ໂອ້ ແບບ ເສຍດາຍແຕ່ເຮົາບໍ່ມີແບບວ່າໂດຣນນະທຸກຄົນ. ເພາະວ່າມີໂດຣນນີ້ເຮົາຊິເອົາໂດຣນມາບິນໃຫ້ທຸກຄົນເບິ່ງນະ ບິນແຕ່ເທິງລົງມານັ້ນແຫຼະ. ເພາະວ່າມັນກໍຍາກນະທຸກຄົນ. ແຕ່ວ່າມື້ເຊົ້ານີ້ເຮົາກໍຍັງມາແຕ່ເຊົ້າ ຈົນຄົນຫຼາຍໆ ມັນຍາກ ເຮົາຄາແບບວ່າມາເພື່ອນ ເບິ່ງຜູ້ສາວຜູ້ບ່າວເຂົາຫຼິ້ນພຸ້ນ. ຮະ? ກິນເຂົ້າບໍ່ນີ້ຮະ? ໂອ້ ນັ້ນແຫຼະ ຢ່າເວົ້າລາວອ້ວນແມ ລາວບໍ່ໄດ້ອ້ວນ ລາວຄົນກິນເຂົ້າແຊບ. ແມ່ນລະ. ກຄົນ. ຢາງລົດກ່ອນທຸກຄົນ. ນີ້ ຮະ? ຊາວເທົ່າໃດ? ຈັກ ລອງໄປເບິ່ງ. ນີ້ ບໍລິການຢາງໃສ່ ໃສ່ເທົ່າໃດອ້າຍ? 50 50. ເອີ ລົງມາຕິ ລົງມາ ລົງມາ ອັນໜຶ່ງ. ປ້າ ນ້ຳສຸດຂີ້ເລິກອີ່ຫຼີ ຂະໜາດຄ່ຳໆ ມາແລ້ວທຸກຄົນ. ເອີ ແຕ່ຖືວ່າຍັງ ອາກາດນີ້ຍັງຮ້ອນຂະໜາດ ອາກາດຮ້ອນ. ເອີ ເອົາໂຕນີ້ລະ ເອົາໂຕເບັ່ງໆ ນີ້ລະ. ຄົນກະເລີ່ມບໍ່ຢາກຫຼາຍແລ້ວ. ເອົາໂຕບໍ່ລົງ ເດ້ນີ້ ກະນ້ອງນີ້ປະນີ້ກະໄດ້ ຝາກນຳເພິ່ນນີ້ກະໄດ້ລະ ມັນບໍ່ມີໃຜເອົາດອກ. ຝາກອັນນັ້ນ ໂທລະສັບ ຝາກບໍ່ຖົງນີ້. ເອີ ມາຂີ່ນີ້ໄດ້ບໍ່? ໄປ ເອີ ເຈົ້າເປັນຜູ້ພາຍເດີ. ໄປ ນີ້ເອີ້ນສະຫວັນມາເດ້ ເດ້ຢືນ ຢູ່ໃສ? ຢືນຢູ່ແຄມຂອງ. ໂອ້ ເຢັນຂະໜາດທຸກຄົນເລີຍ. ໂອ້ ໄດ້ເກັບເງິນບໍ່? ໂອ້ ເຮັດເຮຍດູ ເຮົາຊິມຸດນ້ຳ. ເອົາ ມຸດອີ່ຫຼີບໍ່ນີ້ ຫຼືວ່າເງິນເອກວຽກ? ມຸດເອົາ. ໂອ້ ເຈົ້ານີ້ຫາລາຍໄດ້ເລີຍເຈົ້ານີ້. ສຸດຍອດ ສຸດຍອດ. ອີສັງອີກອັນນີ້? ໂອ້ ຢາກວິ່ງໃສ່ເຂົາອີກ. ໄປໃກ້ ຫາເງິນແດ່. ຮະ? ເອີ ໂອ້ ບັນຍາກາດທຸກຄົນ ຍາມແລງໆ ຄືວ່ານ້ຳນີ້ພໍດີລົງເລີຍທຸກຄົນເອີຍ ກໍບໍ່ໄດ້ໜາວ ພໍດີອຸ່ນໆ ນະ. ຮ້ອນບໍ່ຮ້ອນບໍ່ໄດ້. ຄູນເດ້ ສາວໜາວຄູນ. ເອີ ຢ່າເຂົ້າໄປໃກ້ເດ້ ຢ່າເຂົ້າໄປໃກ້ເດ້ ແຕ່ບໍ່ມີວາສະໜາໄປ ເວົ້າໜ້າເສົ້າ. ຫຶ? ເສື້ອແວ່ນເຫຼືອມໆ ເດີ. ອໍ ຕອນນັ້ນບໍ່? ຮະ? ມ່ວນບໍ່ຫຼິ້ນນ້ຳຫະ? ຫຼິ້ນດົນໆ ເລີຍ. ເອີ ລະວັງຕົກນ້ຳເດີ. ມາຫຼິ້ນມຸດກັນໄປ ຫຼິ້ນມຸດກັນໄປ. ຫາດີໃຈແຕ່ຜູ້ສາວໝໍນີ້. ເປັນແນວໃດຄວາມຮູ້ສຶກທີ່ມາຫຼິ້ນປີໃໝ່ບໍ່? ດີໃຈ ດີໃຈ ດີໃຈໄດ້ເຫັນຜູ້ບ່າວລາວ. ໂອ້ ບໍ່ໄດ້ເຫັນຄູ່ມື້ເດ້ ບໍ່ໄດ້ເຫັນແບບ ເອີ ແນວນັ້ນເນາະ. ຂ້ອຍກໍດີໃຈຢູ່ ດີໃຈທີ່ໄດ້ເຫັນຜູ້ສາວ ເຫັນຜູ້ສາວຂາຍຈາມ ຕອນນັ້ນລະຂ້ອຍມັກສອງຄົນ ສະເປັກຂ້ອຍເລີຍ. ແຕ່ວ່າມາຜູ້ດຽວນີ້ ຂາຍເຄື່ອງຊ່ອຍເລີຍ ມາຜູ້ດຽວນີ້. ເຂົາເຈົ້າບອກວ່າຈະກິນບໍ່ຕຳບັກຫຸ່ງນີ້ ກໍຊິຊື້ຊ່ອຍນຳກິນນີ້ ແຕ່ມາກັບເມຍ ເຮົາກິນບໍ່ໄດ້ທຸກຄົນ ຕຳເຮົາກິນບໍ່ໄດ້. ໄປ ມື້ນີ້ເມືອ ສາວອຸ່ນ ເຕັມໃຈແລ້ວຕິມື້ນີ້? ປີໜ້າອີກ ຈັກດິນໃໝ່ ເຍົາບໍ່? ມັນໝົດເລີຍ ເຮັດບໍ່ໄດ້ຊະ. ເອີ ມື້ອື່ນມາເກັບກະປ໋ອງ ເກັບຂີ້ເຫຍື້ອຫັ້ນແຫຼະ. ອ່ະ ທຸກຄົນ ຖືວ່າຄລິບນີ້ ວິດີໂອນີ້ກໍຈົບພຽງເທົ່ານີ້ນະທຸກຄົນນະ. ຖືວ່າປີໃໝ່ກະ ຈັ່ງໃດກໍທຸກຄົນກໍຄ່ອຍຫຼິ້ນຄ່ອຍກິນເດີທຸກຄົນເດີ ລະມັດລະວັງ ເພາະວ່າກິນດື່ມກະບໍ່ຕ້ອງກິນຫຼາຍ ໃຫ້ມີສະຕິ ຖ້າບໍ່ມີສະຕິກໍເກີດອຸບັດຕິເຫດ. ກໍສຽງຕູ້ນີ້ດັງຫຶມໆ ນີ້ ໜຸ່ມແສງເດືອນເປີດແລ້ວທຸກຄົນ. ອັນແຫຼະ ຖ້າຢາກມາມ່ວນມາຊື່ນກະຢ່າລືມເຂົ້າວົງໜຸ່ມແສງເດືອນຕອນແລງນະທຸກຄົນນະ. ອ່ະ ສຳລັບຄລິບນີ້ ວິດີໂອນີ້ ຂໍກ່າວຄຳວ່າ ສະບາຍດີເດີທຸກຄົນເດີ. ບາຍບາຍ ບາຍບາຍນະທຸກຄົນ.